ວັນທີ 28 ພະຈິກ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການເລື່ອງ ໃຫ້ຫຼີກລ່ຽງການສັນຈອນຢູ່ຖະໜົນບາງເສັ້ນທາງໃນຕົວເມືອງ ຊ່ວງຈັດງານສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນທັງພາຍໃນ ແລະ ຕ່າງປະເທດ ໃນທົ່ວນະຄອນຫຼວງວຽງຈັນຮັບຊາບທົ່ວເຖິງກັນວ່າ ວັນທີ 28 ພະຈິກ 2025 ຫາວັນທີ 2 ທັນວາ 2025 ໃຫ້ຫຼີກລ່ຽງການນຳໃຊ້ຖະໜົນບາງເສັ້ນທາງຄື: ໜຶ່ງ ຖະໜົນໄກສອນ ພົມວິຫານ ແຕ່ສີ່ແຍກໄຟອຳນາດດົງໂດກ ຫາປະຕູໄຊ. ສອງ ຖະໜົນລ້ານຊ້າງ ແຕ່ຫໍຄຳຫາປະຕູໄຊ. ສາມ ຖະໜົນສຸພານຸວົງ, ຖະໜົນເສດຖາທິລາດ ແຕ່ສະໜາມບິນສາກົນວັດໄຕຫາຫໍຄຳ. ສີ່ ຖະໜົນເສດຖາທິລາດ, ຖະໜົນທ່າເດື່ອ ແຕ່ຫໍຄຳຫາສີ່ແຍກໄຟອຳນາດວິທະຍາໄລເຕັກນິກລາວເຢຍລະມັນ. ຫ້າ ຖະໜົນສາມແສນໄທ ແຕ່ວັດສີເມືອງຫາຫຼັກ 2. ຫົກ ຖະໜົນ 23 ສິງຫາ ແຕ່ປະຕູໄຊຫາວົງວຽນ 450 ປີ. ເຈັດ ຖະໜົນໜອງບອນ ເສັ້ນທາງທາດຫຼວງ ແຕ່ສາມແຍກນາໄຊຫາສີ່ແຍກໄຟອຳນາດທາດຫຼວງ. ແປດ ເສັ້ນທາງຂອບເຂດອ້ອມຮອບທາດຫຼວງ ແລະ ບັນດາເສັ້ນທາງເຊື່ອມຕໍ່ຈາກຖະໜົນກຳແພງເມືອງ ເຂົ້າເສັ້ນທາງອ້ອມຮອບທາດຫຼວງ ແມ່ນໃຫ້ຫຼີກລ່ຽງໃນການນຳໃຊ້ຖ້າບໍ່ຈຳເປັນ. ໃນບັນດາເສັ້ນທາງດັ່ງກ່າວ ຈະມີເຈົ້າໜ້າທີ່ອຳນວຍຄວາມສະດວກໃຫ້ລົດການນຳ ແລະ ລົດນຳຂະບວນກ້ອນກຳລັງສວນສະໜາມ ຈະຜ່ານບາງຊ່ວງ, ເຊິ່ງຈະເຮັດໃຫ້ບໍ່ສະດວກໃນການສັນຈອນຂອງການນຳໃຊ້ເສັ້ນທາງດັ່ງກ່າວ. ເກົ້າ ພາຫະນະທຸກຊະນິດທີ່ມາແຕ່ເສັ້ນທາງ 13 ເໜືອ ມີຈຸດປະສົງຈະໄປເສັ້ນທາງ 13 ໃຕ້, ເມື່ອມາຮອດທາງສີ່ແຍກຂຶ້ນທາງດ່ວນບ້ານໄຊມຸງຄຸນ ໃຫ້ລ້ຽວຊ້າຍໄປເສັ້ນທາງໜອງບຶກ, ຮອດສີ່ແຍກໄຟອຳນາດດົງໂດກ ລ້ຽວຊ້າຍໄປທາງດອນນູນ ແລ້ວໄປຕາມຈຸດປະສົງ ຫຼື ແລ່ນຊື່ໄປຕາມເສັ້ນທາງ 450 ປີ ອອກໄປຂົວມິດຕະພາບ. 10 ພາຫະນະລົດບັນທຸກທີ່ມາແຕ່ຂົວມິດຕະພາບ ມີຈຸດປະສົງໄປເສັ້ນທາງ 13 ໃຕ້ ໃຫ້ໃຊ້ເສັ້ນທາງ 450 ປີ, ເມື່ອມາຮອດສີ່ແຍກໄຟອຳນາດດົງໂດກ ໃຫ້ລ້ຽວຂວາໄປທາງດອນນູນ ແລ້ວໄປຕາມຈຸດປະສົງ. 11 ພາຫະນະລົດບັນທຸກທີ່ມາແຕ່ເສັ້ນທາງ 13 ໃຕ້ ມີຈຸດປະສົງໄປຂົວມິດຕະພາບ, ມາຮອດໄຟອຳນາດຫຼັກ 21 ໃຫ້ລ້ຽວຊ້າຍອອກໃສ່ເສັ້ນທາງ 450 ປີ ແລ້ວລ້ຽວຊ້າຍໄປຂົວມິດຕະພາບ. 12 ພາຫະນະທີ່ມາແຕ່ຖະໜົນ 13 ໃຕ້, ຖະໜົນໄກສອນ ພົມວິຫານ, ເສັ້ນທາງເລກ 10 ຫຼື ເສັ້ນທາງດອນນູນ, ຖ້າບໍ່ມີຈຸດປະສົງເຂົ້າມາໃນຕົວເມືອງເຂດສະໜາມຫຼວງ, ເມື່ອມາຮອດໄຟອຳນາດສີ່ແຍກຫໍປະຊຸມແຫ່ງຊາດ, ໃຫ້ລ້ຽວຊ້າຍໄປທາງບ້ານໜອງໜ້ຽງ, ອອກໃສ່ບ້ານວັງຊາຍ ໄປຕາມຈຸດປະສົງ ຫຼື ລ້ຽວຂວາອອກໃສ່ເສັ້ນທາງໂຮງໝໍມິດຕະພາບ 150 ຕຽງ ແລ້ວໄປຕາມຈຸດປະສົງ. 13 ພາຫະນະທີ່ມາແຕ່ຖະໜົນທ່າເດື່ອ, ຂົວມິດຕະພາບ, ລ້ຽວຂວາເຂົ້າຖະໜົນກຳແພງເມືອງ, ຖ້າບໍ່ມີຈຸດປະສົງເຂົ້າມາໃນຕົວເມືອງເຂດສະໜາມຫຼວງ, ເມື່ອມາຮອດສີ່ແຍກໄຟອຳນາດໂພນທັນ, ໃຫ້ລ້ຽວຂວາໄປເສັ້ນທາງເຂດເສດຖະກິດພິເສດບຶງທາດຫຼວງ, ອອກໄປບ້ານໂນນຫວາຍ ແລ້ວໄປຕາມຈຸດປະສົງ ຫຼື ລ້ຽວຊ້າຍເຂົ້າຕົວເມືອງ ຖະໜົນດົງປາຍນາ ແລ້ວໄປຕາມຈຸດປະສົງ. 14 ກໍລະນີການສັນຈອນມີຄວາມສັບສົນ, ເຈົ້າໜ້າທີ່ຈະໄດ້ແນະນຳທິດທາງການສັນຈອນໃຫ້ຜູ້ໃຊ້ລົດໃຊ້ຖະໜົນຢູ່ຕາມຈຸດທາງແຍກທີ່ສຳຄັນ ເພື່ອໃຫ້ການສັນຈອນລົງລຽນ. ສະນັ້ນ, ຈຶ່ງຮຽກຮ້ອງໃຫ້ຜູ້ຂັບຂີ່ຍານພາຫະນະແຕ່ລະປະເພດ ຕ້ອງໄດ້ປະຕິບັດຕາມການແນະນຳຂອງເຈົ້າໜ້າທີ່ຈະລາຈອນຢ່າງເຂັ້ມງວດ. ວັນທີ 2 ທັນວາ 2025 ເລີ່ມແຕ່ເວລາ 4 ໂມງ 00 ນາທີ ຫາ 20 ໂມງ 00 ນາທີ ໃຫ້ຫຼີກລ່ຽງການສັນຈອນຕາມຖະໜົນລ້ານຊ້າງ ເລີ່ມແຕ່ສາມແຍກຫໍຄຳ ຫາສີ່ແຍກໄຟອຳນາດໂພນສະອາດ, ຖະໜົນໄກສອນ ພົມວິຫານ, ເນື່ອງຈາກມີລົດນຳຂະບວນ ແລະ ກ້ອນກຳລັງເດີນຂະບວນສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ຈະນຳໃຊ້ເສັ້ນທາງດັ່ງກ່າວ. ຜູ້ທີ່ມີຈຸດປະສົງຈະເດີນທາງຈາກຕົວເມືອງສີໂຄດຕະບອງ, ເມືອງຈັນທະບູລີ ໄປດົງໂດກ ຫຼື ເຂດດອນນູນ, ໃຫ້ນຳໃຊ້ເສັ້ນທາງໂພນຕ້ອງດົງໂດກ ອອກໄປໃສ່ຖະໜົນດົງໂດກ ອອກໃສ່ດອນນູນ ຫຼື ທາງ 450 ປີ. ສ່ວນຜູ້ທີ່ຈະເດີນທາງເຂົ້າອອກເມືອງສີສັດຕະນາກ ໃຫ້ນຳໃຊ້ຖະໜົນກຳແພງເມືອງ ອອກໃສ່ຖະໜົນທາດຫຼວງ ບ້ານຫົວຂົວ ຫຼື ຖະໜົນບຶງທາດຫຼວງ ເຂດເສດຖະກິດພິເສດບຶງທາດຫຼວງ ອອກໃສ່ຖະໜົນ 450 ປີ ເພື່ອອຳນວຍຄວາມສະດວກຂອງທ່ານໃນການເດີນທາງ. ແຕ່ລະຈຸດຈະມີເຈົ້າໜ້າທີ່ຕຳຫຼວດອຳນວຍຄວາມສະດວກຕະຫຼອດທາງ. ສຳລັບມວນຊົນທີ່ຈະເຂົ້າຊົມການເດີນສວນສະໜາມໃນຕອນເຊົ້າ ຫຼື ບິນໂດຣນໃນຕອນແລງ, ແມ່ນໃຫ້ຈອດລົດເຂດອ້ອມຮອບສວນສະໜາມຕາມການແນະນຳຂອງເຈົ້າໜ້າທີ່ປະຈຳແຕ່ລະຈຸດ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ.